ກອງປະຊຸມໃຫຍ່ຄະນະພັກຮາກຖານກົມສົ່ງເສີມກະສິກຳ ແລະ ສະຫະກອນ ຄັ້ງທີ 4. ໃນຕອນບ່າຍຂອງວັນທີ 18 ທັນວາ 2025, ຄະນະພັກຮາກຖານກົມສົ່ງເສີມກະສິກຳ ແລະ ສະຫະກອນ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 4 ຂອງຕົນຂຶ້ນ ທີ່ຫ້ອງປະຊຸມສູນບໍລິການເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ, ໂດຍການເປັນປະທານຂອງສະຫາຍປະລິນຍາເອກ ອະນົງສອນ ພົມມະຈັນ ເລຂາຄະນະພັກຮາກຖານກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ສິ່ງແວດລ້ອມ, ເປັນກຽດເຂົ້າຮ່ວມຂອງສະຫາຍປະລິນຍາເອກ ນາງ ຈັນທະຄອນ ບົວລະພັນ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີສະຫາຍຮອງເລຂາຄະນະພັກຮາກຖານ, ບັນດາສະຫາຍໃນຄະນະພັກຮາກຖານ, ຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານກົມ, ສະມາຊິກພັກສົມບູນສຳຮອງ ແລະ ຕາງໜ້າສາມອົງການຈັດຕັ້ງມະຫາຊົນ, ພ້ອມດ້ວຍແຂກຖືກເຊີນເຂົ້າຮ່ວມຈຳນວນ 103 ສະຫາຍ, ຍິງ 48 ສະຫາຍ. ກອງປະຊຸມໃຫຍ່ຄະນະພັກຮາກຖານກົມສົ່ງເສີມກະສິກຳ ແລະ ສະຫະກອນ ແມ່ນໄດ້ຮັບຟັງການຜ່ານບົດລາຍງານການເມືອງໃນການຈັດຕັ້ງປະຕິບັດວຽກງານໃນໄລຍະ 5 ປີຜ່ານມາ 2021 ເຖິງ 2025 ເຊິ່ງເນື້ອໃນດັ່ງກ່າວໄດ້ສ່ອງແສງໃຫ້ເຫັນຜົນງານດ້ານຕັ້ງໜ້າ, ດ້ານອ່ອນ, ຂໍ້ຄົງຄ້າງຂອງຄະນະພັກຮາກຖານ, ໂດຍສະເພາະແມ່ນການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນໃນດ້ານຕ່າງໆ. ພ້ອມກັນນັ້ນຍັງໄດ້ຕີລາຄາບັນດາສາເຫດທີ່ພາໃຫ້ມີດ້ານດີ, ດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້, ສະຫຼຸບແຜນການ 5 ປີ ພ້ອມທັງຄາດໝາຍສູ້ຊົນຂອງຄະນະພັກຮາກຖານ ຜ່ານບົດສຳຫຼວດການນຳພາລວມຂອງຄະນະພັກຮາກຖານ, ກອງປະຊຸມເອກະພາບປະຊາທິປະໄຕ ປ່ອນບັດຄັດເລືອກເອົາຄະນະພັກຮາກຖານສະໄໝທີ 4 ຈຳນວນເຈັດສະຫາຍ ໃນຈຳນວນຜູ້ລົງສະໝັກເລືອກຕັ້ງຈຳນວນເກົ້າສະຫາຍ, ຊຶ່ງຜົນການປ່ອນບັດເລືອກຕັ້ງ ໜຶ່ງ ສະຫາຍປະລິນຍາເອກ ອະນົງສອນ ພົມມະຈັນ, ສອງ ສະຫາຍປະລິນຍາເອກ ພັນໄຊ ອິງໄຊ, ສາມ ສະຫາຍ ບຸນຊົມ ຊົງວິໄລ, ສີ່ ສະຫາຍ ສຸວັນທອງ ນາມວົງ, ຫ້າ ສະຫາຍ ພອນວິໄລ ຫຼວງຄຳຫານ, ຫົກ ສະຫາຍ ສິນທະນູ ອິນທະລີ, ເຈັດ ສະຫາຍ ນາງຄຳຫຼ້າ ໄຊຍະແພງ. ເລືອກເອົາສະຫາຍເລຂາ ແລະ ຮອງເລຂາຄື ໜຶ່ງ ສະຫາຍປະລິນຍາເອກ ອະນົງສອນ ພົມມະຈັນ ເປັນເລຂາ, ສອງ ສະຫາຍປະລິນຍາເອກ ພັນໄຊ ອິງໄຊ ເປັນຮອງເລຂາ. ເລືອກເອົາຄະນະກວດກາພັກຮາກຖານຄື ໜຶ່ງ ສະຫາຍ ບຸນຊົມ ຊົງວິໄລ ເປັນເລຂາປະທານກວດກາພັກ, ສອງ ສະຫາຍ ໄຫຼ ຫຼວງສາມາດ ເປັນຮອງເລຂາປະທານກວດກາພັກ. ໃນຕອນທ້າຍ ສະຫາຍປະລິນຍາເອກ ນາງ ຈັນທະຄອນ ບົວລະພັນ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ກຽດໂອ້ລົມຕໍ່ຄະນະພັກຮາກຖານຊຸດໃໝ່ ຈົ່ງເອົາໃຈໃສ່ສຶກສາອົບຮົມນຳພາດ້ານການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານລັດຖະກອນ ແລະ ອົງການຈັດຕັ້ງມະຫາຊົນ ໃຫ້ມີຄວາມຮັບຮູ້ເຂົ້າໃຈເລິກເຊິ່ງ, ກຳແໜ້ນຕໍ່ແນວທາງນະໂຍບາຍຂອງພັກ, ມີການແບ່ງວຽກງານໜ້າທີ່ຮັບຜິດຊອບຢ່າງລະອຽດຈະແຈ້ງ ແລະ ເອົາໃຈໃສ່ບຳລຸງກໍ່ສ້າງພັກພະນັກງານ ໃຫ້ມີລະດັບຄວາມຮູ້ດ້ານວິຊາສະເພາະ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າໃຫ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້ ເພື່ອຢັ້ງຢືນຕໍ່ແຜນພັດທະນາໃນຕໍ່ໜ້າ. ກອງປະຊຸມໄດ້ຮັບຮອງເອົາມະຕິກອງປະຊຸມຢ່າງເປັນເອກະພາບຕື່ມອີກ.